ດ່ວນ. ຢ່າຫຼົງເຊື່ອຢ່າງເດັດຂາດ, ແຈ້ງເຕືອນປະຊາຊົນ. ບໍລິສັດທາງລົດໄຟລາວ-ຈີນ ເຕືອນປະຊາຊົນລະວັງກຸ່ມມິດສາຊີບ. ບໍລິສັດທາງລົດໄຟລາວ-ຈີນ ຈຳກັດ ໄດ້ອອກຖະແຫຼງການຊີ້ແຈງ ແລະ ເຕືອນປະຊາຊົນ ພາຍຫຼັງມີກຸ່ມມິດສາຊີບແອບອ້າງເປັນພະນັກງານທາງລົດໄຟລາວ-ຈີນ. ເມື່ອບໍ່ດົນມານີ້, ບໍລິສັດທາງລົດໄຟລາວ-ຈີນ ຈຳກັດ ໄດ້ຮັບຂ່າວວ່າ ມີມິດສາຊີບແອບອ້າງເປັນພະນັກງານລົດໄຟ ແລະ ໂທຊັກຊວນໃຫ້ປະຊາຊົນດາວໂຫຼດແອັບພລິເຄຊັນຊື້ປີ້ລົດໄຟ ຫຼື ໃຫ້ກົດລິ້ງຂຽນຂໍ້ມູນສ່ວນຕົວ, ເຊິ່ງອ້າງວ່າຈະມີສ່ວນຫຼຸດພິເສດ ຫຼື ມີລາງວັນໃຫ້, ເຊິ່ງມີເຈດຕະນາຕົວະຍົວະຫຼອກລວງສໍ້ໂກງ. ຕໍ່ກັບເຫດການດັ່ງກ່າວນີ້, ບໍລິສັດທາງລົດໄຟລາວ-ຈີນ ຈຳກັດ ຂໍປະກາດ ແລະ ຊີ້ແຈງດັ່ງລຸ່ມນີ້. ບໍລິສັດທາງລົດໄຟລາວ-ຈີນ ຈຳກັດ ແມ່ນບໍ່ເຄີຍໄດ້ມອບສິດໃຫ້ບຸກຄົນ ຫຼື ຝ່າຍທີສາມໃດ ເພື່ອເຮັດການຕະຫຼາດກ່ຽວກັບການຊື້ປີ້ລົດໄຟ ຫຼື ການບໍລິການອື່ນທີ່ອ້າງວ່າມີສ່ວນຫຼຸດພິເສດ ຫຼື ມີລາງວັນ. ໃນປັດຈຸບັນ, ຊ່ອງທາງການຊື້ປີ້ລົດໄຟທີ່ເປັນທາງການຂອງທາງລົດໄຟລາວ-ຈີນ ແມ່ນມີພຽງແຕ່ແອັບພລິເຄຊັນຂາຍປີ້ອອນລາຍ LCR Ticket ແລະ ແອັບພລິເຄຊັນ 12306 ຂອງລົດໄຟແຫ່ງຊາດຈີນ. ໃຊ້ສະເພາະລົດໄຟຂ້າມແດນລາວ-ຈີນເທົ່ານັ້ນ. ບໍລິສັດທາງລົດໄຟລາວ-ຈີນ ຈຳກັດ ຂໍໃຫ້ພໍ່ແມ່ປະຊາຊົນຈົ່ງຊື້ປີ້ຜ່ານຊ່ອງທາງທີ່ເປັນທາງການດັ່ງຂ້າງເທິງ. ຈົ່ງຢ່າຫຼົງເຊື່ອໃນຂໍ້ມູນ ແລະ ລິ້ງເຊື່ອມຕໍ່ທີ່ບໍ່ຮູ້ແຫຼ່ງທີ່ມາ ຫຼື ສາຍໂທລະສັບທີ່ແອບອ້າງຊື່ພະນັກງານທາງລົດໄຟຢ່າງເດັດຂາດ ເພື່ອປ້ອງກັນບໍ່ໃຫ້ເກີດຄວາມເສຍຫາຍດ້ານຊັບສິນ. ຖ້າຫາກທ່ານພົບເຫັນພຶດຕິກຳທີ່ໜ້າສົງໄສ, ກະລຸນາແຈ້ງເຈົ້າໜ້າທີ່ຕຳຫຼວດໃຫ້ທັນການ. ບໍລິສັດພວກເຮົາຈະດຳເນີນການຕາມກົດໝາຍຕໍ່ກັບການແອບອ້າງເປັນພະນັກງານທາງລົດໄຟ ຫຼື ນຳຊື່ທາງລົດໄຟລາວ-ຈີນໄປໃຊ້ໃນທາງທີ່ຜິດ, ອັນເປັນການລະເມີດສິດທິຜົນປະໂຫຍດຂອງຜູ້ຊົມໃຊ້ບໍລິການທາງລົດໄຟ ແລະ ສ້າງຄວາມວຸ່ນວາຍໃຫ້ແກ່ສັງຄົມ, ໂດຍຈະໄດ້ແຈ້ງພາກສ່ວນກ່ຽວຂ້ອງຕາມກົດໝາຍ, ພ້ອມສະຫງວນສິດໃນການຮ້ອງຟ້ອງ. ທາງລົດໄຟແມ່ນຮູບແບບການຂົນສົ່ງສາທາລະນະທີ່ຕິດພັນກັບສິດຜົນປະໂຫຍດຂອງມະຫາຊົນ. ບໍລິສັດຈະສືບຕໍ່ໃຫ້ບໍລິການທີ່ສະດວກສະບາຍ, ປອດໄພ ແລະ ໜ້າໄວ້ເນື້ອເຊື່ອໃຈໃຫ້ແກ່ຜູ້ໂດຍສານທຸກທ່ານ. ໂດຍ ມະນີຈັນ ປານສີວົງໄຊ, ບໍລິສັດທາງລົດໄຟລາວ-ຈີນ.